ສະບາຍດີ, ມື້ນີ້ຈະມາສອນໂປຣແກຣມ Photoshop ເນາະ, ເຊິ່ງເປັນໂປຣແກຣມຕັດຕໍ່ຮູບພາບ ຫຼື ຕົບແຕ່ງສີສັນນະ, ເປັນໂປຣແກຣມທີ່ມີຊື່ສຽງລະດັບໂລກ. ມື້ນີ້ຈະພາທ່ານຜູ້ຮຽນໄປເບິ່ງຮູບໂຕນີ້ເນາະ, ຕົວຢ່າງຮູບພະທາດຫຼວງໂຕນີ້. ສັງເກດເບິ່ງພາກສ່ວນທີ່ເປັນສີພື້ນ ຫຼືວ່າພາກສ່ວນທີ່ເປັນທ້ອງຟ້ານີ້ ມັນຈະບໍ່ຄ່ອຍງາມປານໃດນະ. ດັ່ງນັ້ນ ເຮົາຈະປ່ຽນຈາກພາກສ່ວນທີ່ເຮົາບໍ່ຕ້ອງການນີ້ອອກ ແລ້ວໄປເອົາຮູບພາບທີ່ເຮົາເຫັນວ່າສວຍງາມເຂົ້າມາແທນທີ່ເນາະ. ເຊິ່ງມີວິທີແນວໃດ ເຮົາກໍໄປຕິດຕາມເບິ່ງນຳກັນ. ກ່ອນອື່ນໃຫ້ເປີດໂປຣແກຣມເຂົ້າມາ ເປັນໂປຣແກຣມ Adobe Photoshop ຈະເປັນເວີຊັນໃດກໍໄດ້. ຫຼັງຈາກເປີດມາແລ້ວ ເຮົາກໍເປີດຮູບເຂົ້າມາ ໂດຍເຂົ້າ File ແລ້ວກໍ Open File ແລ້ວກໍ Open ແບບນີ້ ແລ້ວກໍໄປເລືອກຮູບເນາະ. ຕົວຢ່າງຮູບຂອງເຮົາ ນີ້ ເລືອກແລ້ວກໍມາ Open ຢູ່ນີ້ ແລ້ວກໍ Open ມາເລີຍ. ຫຼັງຈາກເປີດມາແລ້ວ ເຮົາກໍໃຊ້ເຄື່ອງມືອັນນີ້ເນາະ, ເຄື່ອງມື Magic Wand Tool ຫຼືວ່າ Quick Selection ກໍໄດ້ເນາະ. ໃຊ້ສອງໂຕນີ້ ໃຊ້ໂຕໃດກໍໄດ້, ແຕ່ຂ້າພະເຈົ້າຈະໃຊ້ໂຕນີ້ເນາະ. ຫຼັງຈາກຄລິກໃສ່ເຄື່ອງມືແລ້ວ ເຮົາກໍມາຄລິກໃສ່ຮູບພາກສ່ວນທີ່ເປັນສີພື້ນນີ້ ຄລິກໃສ່ ແລ້ວມາສັງເກດເບິ່ງວ່າຍັງບາງສ່ວນເນາະ, ບາງສ່ວນທີ່ມັນຍັງເລືອກບໍ່ໝົດ ຄືຈຸດນີ້ນີ້ ມັນຍັງເປັນສອງສາມເສັ້ນນີ້ ເຮົາກໍກົດປຸ່ມ Shift ຄ້າງໄວ້ເນາະ ແລ້ວກໍຄລິກເຂົ້າໄປຕື່ມ ຄລິກເຂົ້າໄປຕື່ມບາດໜຶ່ງ. ຕອນນີ້ເຮົາເລືອກພາກສ່ວນທີ່ເປັນສີພື້ນນີ້ໄດ້ລະເນາະ. ສັງເກດເບິ່ງເສັ້ນລາຍໆນີ້ ມັນຈະແລ່ນອ້ອມພາກສ່ວນທີ່ເຮົາຕ້ອງການຕັດອອກ ຄືພາກສ່ວນນີ້ເນາະ. ພາກສ່ວນທີ່ເປັນສີພື້ນນີ້ຄືສ່ວນທີ່ເຮົາຕ້ອງການເອົາອອກ. ຫຼັງຈາກໄດ້ແລ້ວ ເຮົາກໍເປີດເອົາຮູບໂຕທີ່ເຮົາຕ້ອງການປ່ຽນເຂົ້າມາເນາະ. ເຮົາກໍເປີດຮູບຄືເກົ່າ Open ແລ້ວກໍໄປເລືອກ ຕົວຢ່າງເນາະ, ຕົວຢ່າງຂ້າພະເຈົ້າເລືອກເອົານີ້ ທ້ອງຟ້າຕົວນີ້ເນາະ, ຮູບທ້ອງຟ້າຕົວນີ້ ກໍເປີດເຂົ້າມາຄືເກົ່າເນາະ, Open ເຂົ້າມາແບບນີ້. ເປີດເຂົ້າມາແລ້ວ ເຮົາກໍກົດທີ່ປຸ່ມ Ctrl A ທີ່ເປັນພິມນະ ຫຼືຈະໄປທີ່ Select ແລ້ວກໍ Select All ກໍໄດ້ All ນີ້ກໍໄດ້ ອາດຈະມາທີ່ນີ້ກໍໄດ້ເນາະ, ເລືອກ All ນີ້ກໍໄດ້. ເລືອກທັງໝົດລະ. ບາດນີ້ເຮົາຈະທຳການ Copy ນະ. ການ Copy ຈະກົດປຸ່ມ Ctrl C ທີ່ແປ້ນພິມກໍໄດ້ ຫຼືຈະມາທີ່ Edit ແລ້ວກໍ Copy ຢູ່ນີ້ກໍໄດ້ຄືກັນ. ມາຕາມນີ້ກໍໄດ້ເນາະ. Copy ຕົວນີ້ແລ້ວເນາະ, ຮູບຕົວທີ່ເປັນທ້ອງຟ້າແລ້ວ. ບັດນີ້ເຮົາມາຄລິກໃສ່ຮູບທາດຫຼວງຕົວນີ້ ມາເລືອກເອົາຮູບນີ້ ແລ້ວກໍໄປວາງຮູບໂດຍການເຂົ້າຫາ Edit ແລ້ວກໍ Paste into ເນາະ. ເຂົ້າ Edit ແລ້ວກໍ Paste into. ຕາມນີ້ ຫຼືຜູ້ໃດຈະໃຊ້ຄີລັດກໍໄດ້ເນາະ ຄືກົດປຸ່ມ Shift ບວກ Control ແລ້ວກໍຕົວ V ກົດພ້ອມກັນ ກໍຈະໄດ້ຄືກັນເນາະ. Path into ນັ້ນ ເຫັນບໍ່? ປິດຕົວນີ້ກ່ອນນະ. ສັງເກດເບິ່ງວ່າຕອນນີ້ເຮົາປ່ຽນໄດ້ລະເນາະ ປ່ຽນໄດ້ລະ. ແຕ່ຖ້າຫາກຮູບພື້ນຫຼັງໃຫຍ່ໂພດ ຫຼືບໍ່ໄດ້ຕາມຈຸດທີ່ເຮົາຕ້ອງການ ເຮົາກໍສາມາດປັບແຕ່ງໄດ້ເພີ່ມເຕີມ ຄືກົດປຸ່ມ Ctrl T ນະ ເດ້ ເຮົາກໍຍໍເຂົ້າໄປນະ ຕາມຕ້ອງການເລີຍນະ. ກໍຈະປະມານນີ້ເນາະ. ຫຼັງຈາກໄດ້ແລ້ວ ເຮົາກໍກົດ Enter ເດ້ ຕອນນີ້ເຮົາສາມາດປ່ຽນພາບພື້ນຫຼັງໄດ້ລະເນາະ ຄືເຮົາ ຫຼັງຈາກທີ່ເຮົາປ່ຽນໄດ້ແລ້ວເນາະ ເຮົາປ່ຽນໄດ້ແລ້ວ ເຮົາກໍທຳການລວມ layer ເນາະ ຄືພາກສ່ວນທີ່ ອັນນີ້ເອີ້ນວ່າ layer ເນາະ ມັນຍັງເປັນ background ແລ້ວກໍເປັນ layer ໜຶ່ງນະ ເຮົາກໍຕ້ອງທຳການລວມ layer ໂດຍການກົດ Ctrl E ເຫັນປະ? ມາສັງເກດເບິ່ງຕອນນີ້ ເມື່ອກີ້ນີ້ມັນຈະມີສອງອັນນະ ຕອນນີ້ມັນຈະເປັນອັນດຽວ ຄື background ຕົວນີ້. ຫຼັງຈາກລວມແລ້ວ ເຮົາກໍທຳການບັນທຶກ save ຮູບພາບໄປໄວ້ເນາະ ໂດຍການເຂົ້າທີ່ File Save As ນີ້ Save As ໄປຕາມນີ້ເນາະ ຫຼືຜູ້ໃດຈະກົດທີ່ປຸ່ມ Shift Ctrl S ທີ່ແປ້ນພິມກໍໄດ້ເນາະ. Save As ແລ້ວທີ່ຫ້ອງເທິງ File Name ນີ້ເນາະ ໃຫ້ໃສ່ຊື່ ພິມຊື່ຂອງຮູບພາບໄດ້ຕາມຕ້ອງການເນາະ. ແລ້ວທີ່ຫ້ອງ Format ຕົວນີ້ນີ້ ໃຫ້ເລືອກໃຫ້ເປັນ JPEG ມາສັງເກດເບິ່ງ ມັນຈະມີຫຼາຍນາມສະກຸນຂອງຮູບພາບເນາະ ແຕ່ເຮົາໃນທີ່ນີ້ຈະເລືອກເປັນ JPEG ແລ້ວກໍທຳການ save ໄປນະ. ບາງເທື່ອມີຊື່ອື່ນຢູ່ແລ້ວ ເຮົາກໍປ່ຽນໃຫ້ມັນຕ່າງໄປ save ໄປ ຕອນນີ້ເນາະ. ມານີ້ ມາສັງເກດທີ່ຈຸດນີ້ນີ້ ບ່ອນລໍ້ເລື່ອນນີ້ນະ ເຮົາຕ້ອງດຶງໃຫ້ມັນສຸດເລີຍນະ. ຖ້າມັນຢູ່ໃນລະດັບກາງແຖວໆນີ້ ເຮົາກໍດຶງໃຫ້ມັນສຸດ. ໝາຍຄວາມວ່າ ເວລາເຮົາເອົາຮູບຕົວນີ້ໄປເປີດເນາະ ເຮົາຂະຫຍາຍໃຫຍ່ມັນຈະບໍ່ແຕກ. ໂອເຄໄປເລີຍ. ຕອນນີ້ເຮົາປ່ຽນໄດ້ບັນທຶກທຸກຢ່າງແລ້ວ ເຮົາກໍອອກຈາກໂປຣແກຣມໄປນະ. ແລ້ວກໍມາເບິ່ງວ່າຮູບທີ່ເຮົາປ່ຽນ ແລະ ເຮົາບັນທຶກເຂົ້າມາເມື່ອກີ້ນີ້ ຕົວຢ່າງຢູ່ນີ້ເນາະ. ເດ້ ມາສັງເກດເບິ່ງ ຕົວນີ້ເປັນຕົວກ່ອນນະ ກ່ອນທີ່ບໍ່ທັນປ່ຽນ ແລ້ວມາຕົວນີ້ຄືຕົວປ່ຽນ ວ່າ ສັງເກດເບິ່ງຮູບພາບສອງຕົວນີ້ ເດ້ນະ ຕົວໃດຈະງາມກວ່າກັນ? ນະ ອັນນີ້ຄືເປັນການປ່ຽນຮູບພາບ ພາບພື້ນຫຼັງນະ ສາມາດປ່ຽນໄດ້ຕາມຕ້ອງການ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ. ວິທີນີ້ງ່າຍໆເນາະ ສາມາດເອົາໄປໃຊ້ງານໄດ້ຕົວຈິງເລີຍນະ ເອົາໄປໃຊ້ງານ. ຂໍຂອບໃຈທີ່ຕິດຕາມຊົມ.